າດ. ທ່ານ ພູມອນ ຄູນສີລີເຮືອງ ປະທານຄະນະກຳມະການປົກຄອງເມືອງວຽງພູຄາ ພ້ອມດ້ວຍພາກສ່ວນກ່ຽວຂ້ອງຂັ້ນເມືອງ ແລະ ບໍລິສັດ ໂຢປັງ ສົ່ງເສີມເຕັກນິກກະສິກຳຂາເຂົ້າຂາອອກຈຳກັດຜູ້ດຽວ ລົງກວດກາພື້ນທີ່ສວນໝາກແຕງໂມ ທີ່ຖືກຜົນກະທົບຈາກໄພທຳມະຊາດ ໃນວັນທີ 9 ມີນາ 2026 ເວລາ 17 ຫາ 18 ໂມງ ໄດ້ເກີດມີພາຍຸເຂົ້າເມືອງວຽງພູຄາ ແຂວງຫຼວງນ້ຳທາ, ເກີດມີລົມແຮງ, ຝົນຕົກໜັກ, ເຮັດໃຫ້ມີໝາກເຫັບຕົກເປັນຈຳນວນຫຼາຍໃນບາງບ່ອນ, ເຮັດໃຫ້ສົ່ງຜົນກະທົບເສຍຫາຍຕໍ່ການປູກໝາກແຕງໂມຂອງນັກທຸລະກິດທີ່ມາສົ່ງເສີມປູກໝາກແຕງໂມຈຳນວນໜຶ່ງ ຢູ່ພາຍໃນເມືອງວຽງພູຄາ. ເມື່ອເຫດການດັ່ງກ່າວເກີດຂຶ້ນ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຈຶ່ງໄດ້ສົມທົບກັບບໍລິສັດ ໂຢປັງ ສົ່ງເສີມເຕັກນິກກະສິກຳຂາເຂົ້າຂາອອກຈຳກັດຜູ້ດຽວ ແລະ ຫ້ອງການກ່ຽວຂ້ອງ ລົງເກັບກຳຂໍ້ມູນຜົນກະທົບຜົນເສຍຫາຍໃນພື້ນທີ່ການປູກໝາກແຕງໂມ ບ້ານຜາແດງ, ຈຸດຂອບເຂດທົ່ງສວນກ້ວຍ ນ້ຳບອນສອງ ມີເນື້ອທີ່ 28 ເຮັກຕາ, ບ້ານທ່ຽວ ຂອບເຂດທົ່ງລໍ 36 ເຮັກຕາ, ບ້ານດົງວຽງ ຂອບເຂດນາທະຫານ ມີ 4 ເຮັກຕາ, ບ້ານໜອງຄຳ ຂອບເຂດທົ່ງນ້ຳອິງ ທົ່ງນ້ຳຈາງ ມີ 16 ເຮັກຕາ, ບ້ານໃໝ່ ຂອບເຂດທົ່ງນ້ຳບອນ ມີ 8 ເຮັກຕາ ແລະ ສວນປູກພືດ ເປັນຕົ້ນ ໝາກແຕງ, ສາລີ, ໝາກອຶ, ໝາກເຂືອຍາວ ຢູ່ບ້ານໃໝ່ມີ 1.6 ເຮັກຕາ, ລວມທັງໝົດ 93.6 ເຮັກຕາ, ມູນຄ່າການເສຍຫາຍທັງໝົດ 27 ຕື້ກວ່າກີບ. ນອກຈາກນີ້ ຍັງມີຫຼັງຄາເຮືອນບາງຄອບຄົວ, ຕົ້ນຢາງພາລາ ແລະ ຕົ້ນໄມ້ໃຫ້ໝາກ ແລະ ພືດຜັກອື່ນໆຂອງປະຊາຊົນກໍໄດ້ມີຜົນກະທົບ ແລະ ເສຍຫາຍຈຳນວນໜຶ່ງ. ບໍລິການຢ່າງຕໍ່ເນື່ອງ. ການບໍລິການນ້ຳມັນເຊື້ອໄຟ, ໂດຍສະເພາະນ້ຳມັນກາຊວນ ແລະ ແອັດຊັງພິເສດຢູ່ ສປປ ລາວ, ຕັ້ງແຕ່ເກີດມີສະພາບການຄວາມຮຸນແຮງຢູ່ຕາເວັນອອກກາງ, ສົ່ງຜົນໃຫ້ການສະໜອງນ້ຳມັນແກ່ປະຊາຊົນບໍ່ປົກກະຕິ ແລະ ປະຊາຊົນກໍມີຄວາມແຕກຕື່ນ ແລະ ກັງວົນຕໍ່ກັບສະຖານະການ, ພາກັນຫຼັ່ງໄຫຼໄປຕໍ່ຄິວໃສ່ນ້ຳມັນເປັນຈຳນວນຫຼາຍໃນແຕ່ລະວັນ. ເຮັດໃຫ້ປ້ຳນ້ຳມັນແຕ່ລະປ້ຳມີຄວາມໜາແໜ້ນ, ບາງປ້ຳປິດບໍລິການເນື່ອງຈາກສະໜອງນ້ຳມັນບໍ່ທັນ. ແຕ່ບໍລິສັດປີໂຕລຽມເທຣດດິງລາວມະຫາຊົນ ຫຼື ປ້ຳນ້ຳມັນພລັສ ແມ່ນເປັນອີກປ້ຳໜຶ່ງທີ່ຍັງຄົງພະຍາຍາມນຳເຂົ້ານ້ຳມັນ ເພື່ອສະໜອງປະຊາຊົນຈົນມາເຖິງປັດຈຸບັນ ເຫັນວ່າສະຖານະການຂອງປະຊາຊົນມາໃສ່ນ້ຳມັນແມ່ນເລີ່ມເບົາບາງລົງກ່ອນອາທິດຜ່ານມາ, ເຊິ່ງທ່ານ ຄຳພຸດ ສົມບູນ ຜູ້ອຳນວຍການຝ່າຍບໍລິຫານສິນຄ້າ ບໍລິສັດປີໂຕລຽມເທຣດດິງລາວມະຫາຊົນ ໄດ້ໃຫ້ສຳພາດໃນວັນທີ 23 ມີນາ 2026 ທີ່ສຳນັກງານໃຫຍ່ບໍລິສັດປີໂຕລຽມເທຣດດິງລາວມະຫາຊົນ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ປັດຈຸບັນບໍລິສັດປີໂຕລຽມເທຣດດິງລາວມະຫາຊົນ ຍັງນຳເຂົ້ານ້ຳມັນເຊື້ອໄຟຈາກຕ່າງປະເທດເປັນປົກກະຕິ, ເຖິງແມ່ນວ່າຈະມີສະພາບການຜົນກະທົບຢູ່ພາກພື້ນຕາເວັນອອກກາງ, ແຕ່ຍ້ອນບໍລິສັດມີສັນຍາຊື້ຂາຍໄລຍະຍາວກັບຜູ້ໃຫ້ບໍລິການ ກໍຄືຜູ້ຮ່ວມສັນຍາກັບຝ່າຍປະເທດໄທ, ສິງກະໂປ, ມາເລເຊຍ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ, ເຊິ່ງບໍລິສັດພ້ອມທີ່ຈະສະໜອງນ້ຳມັນໃຫ້ສັງຄົມຕາມຄວາມສາມາດ ແລະ ຍັງນຳເຂົ້ານ້ຳມັນທົ່ວປະເທດ ທັງກາຊວນ ແລະ ແອັດຊັງ ສະເລ່ຍປະມານ 5 ລ້ານລິດຕໍ່ອາທິດ. ປັດຈຸບັນປ້ຳນ້ຳມັນພລັສມີສາຂາທົ່ວປະເທດຈຳນວນ 105 ປ້ຳ, ມີທັງປ້ຳທີ່ບໍລິສັດບໍລິຫານເອງ 30 ປ້ຳ, ເຫຼືອນັ້ນຈະເປັນປ້ຳຂອງຄູ່ຄ້າຂອງບໍລິສັດ, ເຊິ່ງຈະພະຍາຍາມສະໜອງນ້ຳມັນຢູ່ແຕ່ລະປ້ຳ, ໂດຍສະເພາະແມ່ນປ້ຳໃຫຍ່ ແລະ ປ້ຳທີ່ຢູ່ເຂດຊຸມຊົນຕົວເມືອງໃຫຍ່ນະຄອນຫຼວງວຽງຈັນ. ສ່ວນຕ່າງແຂວງ ບໍລິສັດກໍໄດ້ຈັດສົ່ງນ້ຳມັນໄປເລື້ອຍໆ ເພື່ອບໍ່ໃຫ້ຂາດ, ເປັນຕົ້ນແຂວງວຽງຈັນ ຢູ່ເມືອງວັງວຽງ, ເມືອງໂພນໂຮງ, ເມືອງກາສີ, ແຂວງໄຊຍະບູລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ. ສະບາຍດີ, ຂ້າພະເຈົ້າ ຄຳພຸດ ສົມບູນເນາະ, ເຊິ່ງເປັນຜູ້ອຳນວຍການໃນການສະໜອງສິນຄ້າເນາະ. ຊຸມື້ນີ້ໝາຍຄວາມວ່າທາງບໍລິສັດຂອງພວກເຮົາກໍຖືວ່າໄດ້ທຳການສະໜອງນ້ຳມັນເຂົ້າໃຫ້ແກ່ບັນດາປ້ຳຂອງພວກເຮົາທີ່ເປັນ ບໍ່ວ່າຈະເປັນປ້ຳທີ່ບໍລິສັດບໍລິຫານເອງ ຫຼືວ່າປ້ຳທີ່ເປັນບໍລິສັດປ້ຳແຟຣນໄຊຂອງພວກເຮົາເນາະ. ເຊິ່ງປັດຈຸບັນນີ້ປ້ຳທີ່ເປັນຂອງບໍລິສັດນັ້ນຢູ່ທີ່ 32 ປ້ຳ, ກໍຖືວ່າພະຍາຍາມເປີດໃຫ້ບໍລິການເປັນປົກກະຕິເນາະ. ແລະກະສຳລັບປ້ຳທີ່ເປັນປ້ຳແຟຣນໄຊຈຳນວນຫຼາຍກວ່າ 60 ກວ່າປ້ຳຫັ້ນ ກໍຖືວ່າເຮົາພະຍາຍາມເສີບເຕັມທີ່ເນາະ, ແຕ່ອາດກໍຈະມີຄວາມລ່າຊ້າໃນການຈັດສົ່ງເນາະ, ກໍຄືຈັດສົ່ງຈາກສັງນ້ຳມັນຕົ້ນທາງຂອງພວກເຮົາເນາະ, ເຊິ່ງບໍ່ວ່າຈະເປັນທາງພາກເໜືອ ເຮົາກໍຈະມີສັງນ້ຳມັນຢູ່ທີ່ເມືອງເງິນ ແຂວງໄຊຍະບູລີເນາະ. ສຳລັບພາກກາງຂອງພວກເຮົາກໍຈະນະຄອນຫຼວງເນາະ, ແລ້ວກໍຈະມີຢູ່ໃນທີ່ສັງນ້ຳມັນຂອງແຂວງບໍລິຄຳໄຊ, ສັງນ້ຳມັນຢູ່ທີ່ແຂວງສະຫວັນນະເຂດ ແລ້ວກໍສັງນ້ຳມັນຢູ່ແຂວງຈຳປາສັກເນາະ. ສຳລັບພາກເໜືອ ນອກຈາກນີ້ກໍຍັງມີຢູ່ໃນສາງນ້ຳມັນແຂວງຊຽງຂວາງ ແລະກະສາງນ້ຳມັນຂອງແຂວງຫົວພັນ ກໍຖືວ່າເປັນຈຸດຫຼັກທີ່ເຮົາພະຍາຍາມສຸມໃສ່ໃນການສະໜອງນ້ຳມັນເຂົ້າປ້ຳ ໃຫ້ທຸກໆປ້ຳຫັ້ນໄດ້ມີນ້ຳມັນໃຫ້ບໍລິການປວງຊົນໃນປັດຈຸບັນນີ້ຄັບ. ແນ່ນອນເນາະ ທຸກຄົນໃນສະພາບການເປັນຈັ່ງຊີ້ ທຸກຄົນກະຄົນຊົມໃຊ້ວ່າຊັ້ນຊະ ຕ່າງກໍມີຄວາມຕື່ນຕົກໃຈວ່າຊັ້ນຊະ ທີ່ຈະເຫັນວ່າ ເນື່ອງດ້ວຍການເສບຂ່າວເບາະ ຫຼືວ່າການຟັງຂ່າວອີ່ຫຍັງທີ່ເຮັດໃຫ້ຄິດວ່ານ້ຳມັນຈະຂາດ. ຈິງໆແລ້ວນ້ຳມັນ ສະເພາະບໍລິສັດເນາະ ສະເພາະທາງບໍລິສັດ ປີໂຕລຽມ ເທຣດດິ້ງ ລາວ ຂອງພວກເຮົາແມ່ນຖືວ່າຍັງມີຄວາມອາດສາມາດໃນການນຳເຂົ້າເປັນປົກກະຕິເນາະ ເພາະວ່າພວກເຮົາໄດ້ຮັບການສະໜອງທີ່ດີຈາກທາງຜູ້ສະໜອງເຮົາຈາກຕ່າງປະເທດນັ້ນ ຖືວ່າກໍຍັງມີການສະໜອງໃຫ້ເຮົາປົກກະຕິ ຕ່າງແຕ່ວ່າໃນເມື່ອຫຼາຍໆປ້ຳປິດ ແຕ່ວ່າປ້ຳເຮົາເປີດ ສະນັ້ນຈະເຫັນວ່າທຣາຟິກຫຼາຍໆ ຫຼືວ່າລູກຄ້າຈຳນວນຫຼາຍກໍຕ້ອງໄດ້ຕໍ່ຄິວເຂົ້າທີ່ໃຊ້ ເພື່ອຈະເຂົ້າໃຊ້ບໍລິການທີ່ປ້ຳຂອງພວກເຮົາເນາະ. ແມ່ນໆເນາະ ເພາະວ່າຖືວ່າບັນດາປ້ຳທີ່ຢູ່ຫົວເມືອງໃຫຍ່ຕ່າງໆ ຖືວ່າເຮົາກໍຍັງສະໜອງເປັນປົກກະຕິຕາມຮອບວຽນຂອງການສົ່ງນ້ຳມັນເນາະ. ຕ່າງກະຄືທ່ານຮູ້ລະ ຫຼາຍໆປ້ຳອາດຈະປິດໄປເນາະ ອາດຈະບໍ່ແມ່ນປ້ຳແບຣນຂອງເຮົາ ໃນເມື່ອຫຼາຍປ້ຳປິດ ສະນັ້ນປ້ຳລະຂອງພວກເຮົາກໍຈະເຫັນວ່າ ຫຼືວ່າປ້ຳອື່ນໆທີ່ເປີດເນຍ ລູກຄ້າກໍຈະຫຼາຍຂຶ້ນ ຍ້ອນວ່າປ້ຳຫຼາຍໆປ້ຳມັນປິດໃຫ້ບໍລິການ. ສຳລັບປ້ຳທີ່ເປັນປ້ຳທີ່ບໍລິສັດບໍລິຫານເອງ ຖືວ່າຍັງເປີດໃຫ້ບໍລິການປົກກະຕິເນາະ ອາດຈະມີແບບປິດແດ່ບາງຊ່ວງແດ່ຂອງມື້ເນາະ ກໍຍ້ອນວ່ານ້ຳມັນມັນໝົດ ແລ້ວກໍຖ້າການຮັບສົ່ງນ້ຳມັນຈາກສາງນ້ຳມັນເພື່ອມາຫາປ້ຳນ້ຳມັນເນາະ. ແຜນຕໍ່ໄປຂອງພວກເຮົາກໍແມ່ນພວກເຮົາໄດ້ຮ່ວມມືກັບທາງພາກລັດເນາະ ບໍ່ວ່າຈະເປັນທາງກະຊວງການຄ້າ ແລະກະທາງກະຊວງການເງິນເນາະ ໃນການທີ່ຈະຊອກຫາແຫຼ່ງນ້ຳມັນຈາກແຫຼ່ງທີສາມ ປະເທດທີສາມ ດັ່ງທີ່ພວກເຮົາເຄີຍນຳເຂົ້າມາ ບໍ່ວ່າຈະເປັນຈາກທາງຝັ່ງຂອງອື່ນໆ ເຂົ້າມາທາງຝັ່ງຫວຽດນາມ ເພື່ອນຳນ້ຳມັນເຂົ້າເປັນລັອດໃຫຍ່ເນາະ ນຳມາທາງເຮືອຫັ້ນ ມາລົງທີ່ສາງນ້ຳມັນທີ່ພວກເຮົາເຊົ່າຢູ່ທີ່ປະເທດຫວຽດນາມ ແລ້ວກະຂົນສົ່ງຈາກຫວຽດນາມເຂົ້າມາປະເທດລາວ. ອັນນີ້ກໍຈະເປັນອີກຊ່ອງທາງໜຶ່ງທີ່ພວກເຮົາກຳລັງພະຍາຍາມເຮັດວຽກຢ່າງໜັກຮ່ວມກັບທາງພາກລັດຢູ່ໃນປັດຈຸບັນ. ຢາກໃຫ້ທຸກຄົນຊ່ວຍກັນປະຢັດວ່າຊັ້ນຊະເນາະ ເພາະວ່າແນ່ນອນສະພາວະການມັນເປັນແບບນີ້ນະ ການປະຢັດຖືວ່າເປັນສິ່ງທີ່ດີທີ່ສຸດເນາະ ບໍ່ວ່າຈະເປັນການໃຊ້ລົດຮ່ວມກັນເນາະ ເດີນທາງຮ່ວມກັນ ປະຊຸມທາງໄກເບາະ ຫຼືວ່າ work from home ເບາະ ຫຼືວ່າໃຊ້ລົດທາງເລືອກອື່ນໆເນາະ ເພື່ອເປັນການຊ່ວຍປະຢັດ ແລະ ເຮັດໃຫ້ສະຖານະການໃນການສະໜອງນ້ຳມັນເຊື້ອໄຟຢູ່ໃນປະເທດຫັ້ນມີຄວາມໝັ້ນຄົງນະ. ຈາກສະຖານະການຕໍ່ຄິວໃສ່ນ້ຳມັນ ແລະ ເຮັດໃຫ້ແຕ່ລະປ້ຳໜາແໜ້ນໃນໄລຍະຜ່ານມາຈົນເຖິງປັດຈຸບັນ, ພາກສ່ວນທີ່ໜ້າເຫັນໃຈທີ່ສຸດນອກຈາກປະຊາຊົນແລ້ວ ກໍແມ່ນພະນັກງານຕາມປ້ຳຕ່າງໆ ທີ່ຢືນໃຫ້ບໍລິການປະຊາຊົນ ຫຼື ລູກຄ້າທີ່ມາເຕີມນ້ຳມັນຈົນບໍ່ມີເວລາໄດ້ພັກຜ່ອນ ແລະ ຜັດປ່ຽນກັນກິນເຂົ້າ ເພື່ອເຮັດໃຫ້ການບໍລິການຕໍ່ເນື່ອງ. ເຊິ່ງພະນັກງານປ້ຳນ້ຳມັນພລັສໃຫ້ສຳພາດວ່າ ໃນອາທິດຜ່ານມາແມ່ນເປັນໄລຍະທີ່ໜັກໜ່ວງທີ່ສຸດທີ່ໃຫ້ບໍລິການໃສ່ນ້ຳມັນ, ເນື່ອງຈາກຄົນມາຕໍ່ແຖວເປັນຈຳນວນຫຼາຍ, ເຮັດໃຫ້ການບໍລິການຫຍຸ້ງຍາກ, ຈຶ່ງຢາກຝາກເຖິງສັງຄົມໃຫ້ເຂົ້າໃຈຜູ້ບໍລິການ ແລະ ຂໍໃຫ້ຮັກສາມາລະຍາດການເຂົ້າຄິວໃສ່ນ້ຳມັນ, ທັງໃຫ້ກຽດເຊິ່ງກັນແລະກັນ ເພື່ອການບໍລິການຈະໄດ້ສະດວກວ່ອງໄວຂຶ້ນ. ຂ້າພະເຈົ້າຊື່ ທ້າວ ພູໂຂງເນາະ ເປັນພະນັກງານຢູ່ປ້ຳພັດໂພນທັນໜຶ່ງ ແລ້ວກະອັນນີ້ເບົາບາງແດ່ແລ້ວ ຊ່ວງສີ່ຫ້າມື້ ຊ່ວງສີ່ມື້ມານີ້ ມັນລົດກໍບໍ່ຕິດຂັດພໍປານໃດ ມີແຕ່ຢາກໃຫ້ພວກລູກຄ້າມາໃສ່ນ້ຳມັນ ເຕີມນ້ຳມັນນີ້ ຢາກໃຫ້ມີສະຕິວ່າບໍ່ໃຜກ່ອນ ເຂົ້າກ່ອນ ໃຜນຳຫຼັງ ເຂົ້ານຳຫຼັງ ບໍ່ຍາດແຊງກັນ ໃຫ້ໃຈເຢັນໆ ມີແຕ່ວ່າຝາກເຖິງລູກຄ້າເຮົາມາໃສ່ນ້ຳມັນເນາະ ມີແຕ່ວ່າໃຫ້ໃຈເຢັນໆ ນັ້ນແຫຼະວ່າ ເຮົາກະທັງພະນັກງານເຮົາກະເມື່ອຍ ທັງພວກເຈົ້າກະແດດຮ້ອນແດດຫຍັງຍາມຖ້ານະ ໃຫ້ໃຈເຢັນໆ ມີສະຕິນຳກັນ ໃຜມາກ່ອນເຂົ້າກ່ອນຈັ່ງຊີ້ແຫຼະ ມີແຕ່ວ່າຝາກເຖິງລູກຄ້າ ປ້ຳຂອງເຮົານີ້ເປີດທຸກມື້ປົກກະຕິ. ສຳລັບແຜນການສະໜອງນ້ຳມັນໃນຕໍ່ໜ້າ, ທາງບໍລິສັດໄດ້ເຮັດວຽກຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງການເງິນ ເພື່ອຊອກຫາແຫຼ່ງນ້ຳມັນຈາກຕ່າງປະເທດເຂົ້າມາເພີ່ມເຕີມ ກໍຄືປະເທດທີສາມ ໂດຍຈະນຳເຂົ້າມາແບບເປັນເຮືອ ແລະ ລົດຂະໜາດໃຫຍ່. ປັດຈຸບັນໄດ້ມີການເຈລະຈາຊື້ຂາຍກັບຄູ່ຄ້າທີ່ເປັນພັນທະມິດ ໂດຍໄດ້ຮັບການຊ່ວຍເຫຼືອ ແລະ ອຳນວຍຄວາມສະດວກຈາກກະຊວງການເງິນ, ກະຊວງອຸດສາຫະກຳ ແລະ ການຄ້າ. ໂດຍກະຊວງການຕ່າງປະເທດເປັນຂົວຕໍ່ໃຫ້ບໍລິສັດຈັດຊື້ຈັດຫານ້ຳມັນຈາກປະເທດທີສາມເຂົ້າມາລາວເຮົາ. ຖ້າຫາກມີຜົນສຳເລັດ, ບໍລິສັດຈະນຳເຂົ້າຜ່ານທາງເຮືອຂອງປະເທດຫວຽດນາມ. ພາຍຸລະດູຮ້ອນໄດ້ພັດຖະຫຼົ່ມເຂົ້າຫຼາຍບ້ານເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 22 ມີນາ 2026. ໃນນັ້ນມີບ້ານວຽງຄຳໄດ້ຮັບຜົນເສຍຫາຍຢ່າງໜັກໜ່ວງ, ເຮັດໃຫ້ເຮືອນ, ໂຮງຮຽນ, ການຄ້າ, ພາຫະນະ, ຕະຫຼາດ, ວັດວາອາຮາມ ແລະ ຊັບສິນອື່ນໆຂອງພໍ່ແມ່ປະຊາຊົນເປ່ເພຫຼາຍກວ່າ 1,500 ຫຼັງຄາເຮືອນ. ທ່ານ ປໍວ່າງ ໄຊຍາວົງ ເລຂາພັກບ້ານໃນບ້ານວຽງຄຳ ໄດ້ໃຫ້ສຳພາດຕໍ່ທີມຂ່າວໃນວັນທີ 23 ມີນາ 2026 ວ່າ ບ້ານວຽງຄຳເປັນບ້ານໜຶ່ງທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງໄດ້ຮັບຜົນກະທົບຈາກພາຍຸລະດູຮ້ອນ, ເກີດມີລົມ ແລະ ໝາກເຫັບຕົກຢ່າງກະທັນຫັນຮ້າຍແຮງ ໃນເວລາປະມານ 16 ຫາ 17 ໂມງ ຂອງວັນທີ 22 ມີນາຜ່ານມາ, ສົ່ງຜົນໃຫ້ມີເຮືອນເປ່ເພເສຍຫາຍໜັກໜ່ວງ ຈຳນວນ 1,593 ຫຼັງຄາເຮືອນ, ໂຮງຮຽນສາມຫຼັງ, ມີຄົນໄດ້ຮັບບາດເຈັບເລັກນ້ອຍຫ້າຄົນ, ບາດເຈັບສົມຄວນສາມຄົນ, ມີພາຫະນະເປ່ເພປະເພດລົດໃຫຍ່, ລົດຈັກ, ຕະຫຼາດ, ຮ້ານຄ້າ, ວັດວາອາຮາມ, ບ່ອນທຳການຜະລິດ ແລະ ຊັບສິນຕ່າງໆຂອງພໍ່ແມ່ປະຊາຊົນທົ່ວບ້ານອີກຈຳນວນຫຼາຍ, ເຊິ່ງຍັງບໍ່ສາມາດປະເມີນມູນຄ່າເສຍຫາຍໄດ້. ເຈົ້າ, ຂ້າພະເຈົ້ານີ້ຖືວ່າຊື່ ເປົ່າຫວ່າງ ໄຊຍະວົງ ເປັນເລຂາພັກບ້ານໃນບ້ານວຽງຄຳ. ຖືວ່າຂໍລາຍງານສະພາບກ່ຽວກັບການເກີດອຸບັດຕິເຫດພາຍຸລະດູຮ້ອນເມື່ອວັນທີ 22 ມື້ວານນີ້ ໃນເວລາປະມານ 16 ໂມງແລງ ຖືວ່າໄດ້ມີພາຍຸລົມແຮງ ພ້ອມໝາກເຫັບຕົກຢູ່ເຂດບ້ານວຽງຄຳຂອງພວກເຮົາ. ຖືວ່າເຮັດໃຫ້ເຮືອນປະຊາຊົນເປ່ເພທັງໝົດ ແລ້ວກໍທາງໂຮງຮຽນປະຖົມບ້ານວຽງຄຳ ແລະ ສ່ວນການເປ່ເພຢູ່ນີ້ ພວກເຮົາໄດ້ສັງລວມທັງໝົດ ແມ່ນບ້ານພວກເຮົາມີຢູ່ 1,593 ຄອບຄົວ ຖືວ່າຖືກຜົນກະທົບເຕັມໆກ່ຽວກັບພາຍຸຊຸດນີ້. ຖືວ່າສ່ວນຄອບຄົວ ແລະ ຍັງຖືກຜົນກະທົບທີ່ນ້ອຍໜ້ອຍໜຶ່ງ ລະແມ່ນຢູ່ໜ່ວຍ 83, 82 ແລະ 80 ເທົ່ານັ້ນ ເພາະວ່າເຫຼືອນັ້ນລະແມ່ນຖືວ່າຖືກຜົນກະທົບເບິດ. ຊັ້ນລະແມ່ນມາເບິ່ງຄວາມເປັນຈິງ ປະຊາຊົນບ້ານເຮົາກໍແມ່ນມີຄວາມເສຍຫາຍຫຼາຍ. ຊັ້ນລະແມ່ນພວກເຮົາກໍເຫັນສະພາບແບບນີ້ ພວກເຮົາກໍຢາກຮຽກຮ້ອງໃຫ້ສັງຄົມ ຜູ້ທີ່ມີນ້ຳໃຈສັດທາ ເພື່ອເຂົ້າຊ່ວຍປະຊາຊົນແທ້ເຮົາ ເພາະວ່າປະຊາຊົນພວກເຮົາກໍມີຫຼາຍຊົນຊັ້ນເນາະ ມີຜູ້ຮັ່ງມີ ມີຜູ້ປານກາງ ແລ້ວກໍມີຜູ້ທຸກຍາກ ມີຜູ້ຂາດເຂີນ. ຊັ້ນລະແມ່ນສະພາບເປັນແນວນີ້ນີ້ ມີຈຳນວນໜຶ່ງ ຄອບຄົວຈຳນວນໜຶ່ງກໍຊິບໍ່ມີການມຸງເຮືອນ ມີແນວມຸງເຮືອນ. ຊັ້ນກໍຢາກຫາໃຫ້ທາງພາກສ່ວນກ່ຽວຂ້ອງ ຫຼືວ່າພາກສ່ວນຜູ້ໃດ ບຸກຄົນໃດ ຫຼືວ່ານັກທຸລະກິດຜູ້ໃດ ຢາກເຂົ້າມາຊ່ວຍເຫຼືອ ຊ່ວຍບ້ານພວກເຮົາກໍແມ່ນເຊີນມາຊ່ວຍໄດ້. ທ່ານນາຍບ້ານຍັງບອກອີກວ່າ ນອກຈາກບ້ານວຽງຄຳທີ່ໄດ້ຮັບຜົນກະທົບແລ້ວ, ຍັງມີບ້ານອ້ອມຂ້າງທີ່ມີຊາຍແດນຕິດຈອດກັນກໍໄດ້ຮັບຜົນກະທົບໜັກເຊັ່ນດຽວກັນ, ກໍຄືບ້ານໜອງແຕ່ງເໜືອ, ບ້ານຈັນສະຫວ່າງ, ບ້ານຕາດທອງ ແລະ ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃນທ້າຍອາທິດຜ່ານມານີ້, ຄະນະຄູອາຈານ ແລະ ນັກສຶກສາທິດສະດີການເມືອງຂັ້ນຕົ້ນ ລະບົບ 3 ເດືອນ ຊຸດທີ 3 ຢູ່ໂຄສະນາອົບຮົມສູນກາງພັກ ໄດ້ເຄື່ອນໄຫວທັດສະນະສຶກສາ, ພົບປະແລກປ່ຽນບົດຮຽນ ແລະ ຂໍ້ມູນກ່ຽວກັບວຽກງານຂົງເຂດວັດທະນະທຳສັງຄົມ ຢູ່ແຫຼ່ງທ່ອງທ່ຽວວັດພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ. ໃຫ້ກຽດຕ້ອນຮັບຄະນະດັ່ງກ່າວໂດຍ ທ່ານນາງ ບຸນທະວີ ພິມວົງສາ ເລຂາຄະນະພັກຮາກຖານກຸ່ມບ້ານທີ 3 ພ້ອມດ້ວຍອຳນາດການປົກຄອງບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ນາງ ພອນມະນີ ບຸນຄຳ ຮອງຫົວໜ້າຄະນະບໍລິຫານສະຖາບັນການເມືອງການປົກຄອງແຫ່ງຊາດ ໃນນາມຫົວໜ້າຄະນະ ໄດ້ລາຍງານແຜນການເຄື່ອນໄຫວ ການນຳພານັກສຶກສາມາທັດສະນະສຶກສາຢູ່ເມືອງໄຊພູທອງ ແຂວງສະຫວັນນະເຂດ. ຈຸດປະສົງກໍເພື່ອເຮັດໃຫ້ທິດສະດີ ແລະ ແນວທາງນະໂຍບາຍຂອງພັກທີ່ໄດ້ຮຽນມາ ຕິດພັນກັບພຶດຕິກຳຕົວຈິງ. ພ້ອມກັນນັ້ນຍັງເປັນການເພີ່ມເຕີມຄວາມຮູ້ທີ່ໄດ້ຮຽນມາ ໃຫ້ສາມາດໝູນໃຊ້ເຂົ້າໃນວຽກງານຕົວຈິງ ຢູ່ໃນກົມກອງຂອງຕົນໃຫ້ເກີດດອກອອກຜົນ. ເປັນການຊອກຮູ້ຂໍ້ມູນຕົວຈິງກ່ຽວກັບການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ ເປັນຕົ້ນ ແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ຕິດພັນກັບການທ່ອງທ່ຽວ, ເຊິ່ງນັກສຶກສາທິດສະດີການເມືອງຂັ້ນກາງ ແລະ ຄະນະຮັບຜິດຊອບທີ່ເດີນທາງມາທັດສະນະສຶກສາໃນຄັ້ງນີ້ມີທັງໝົດ 50 ທ່ານ. ໂອກາດດັ່ງກ່າວ, ທ່ານນາງ ບຸນທະວີ ພິມວົງສາ ຍັງໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຂອບໃຈມາຍັງຄະນະນັກສຶກສາທີ່ໄດ້ເລືອກເອົາເມືອງໄຊພູທອງເປັນບ່ອນທັດສະນະສຶກສາ ແລະ ເກັບກຳຂໍ້ມູນໃນຄັ້ງນີ້, ພ້ອມທັງແຈ້ງສະພາບທີ່ຕັ້ງ, ຈຸດພິເສດ, ທ່າແຮງ ແລະ ສະພາບການພັດທະນາເສດຖະກິດສັງຄົມຂອງເມືອງ ຕິດພັນກັບວຽກງານການທ່ອງທ່ຽວພາຍໃນໂດຍສັງເຂບ ໃຫ້ຄະນະດັ່ງກ່າວໄດ້ຮັບຊາບ. ພ້ອມນັ້ນ, ກອງປະຊຸມຍັງໄດ້ມີການແລກປ່ຽນຂໍ້ມູນເຊິ່ງກັນແລະກັນ ລະຫວ່າງນັກສຶກສາ ແລະ ບັນດາຄະນະຄູອາຈານ ແລະ ນັກສຶກສາທິດສະດີການເມືອງຂັ້ນຕົ້ນລະບົບ 3 ເດືອນຊຸດທີ 3 ຢູ່ໂຄສະນາອົບຮົມສູນກາງພັກ ຕາມຫົວຂໍ້ທີ່ຕົນສົນໃຈ ໂດຍສອດຄ່ອງກັບເນື້ອໃນ ແລະ ຈຸດປະສົງຂອງການລົງມາສຶກສາຂໍ້ມູນ. ຈາກນັ້ນ, ບັນດາຄູອາຈານ ແລະ ນັກສຶກສາທິດສະດີການເມືອງຂັ້ນປົກຄອງຂັ້ນຕົ້ນ ກໍໄດ້ເຂົ້າກາບໄຫວ້ພະທາດໂພນ ເພື່ອຂໍພອນທີ່ເປັນພະທາດທີ່ສິ່ງສັກສິດມິ່ງບ້ານມິ່ງເມືອງຂອງຊາວແຂວງສະຫວັນນະເຂດ, ເວົ້າລວມເວົ້າສະເພາະກໍຄືຊາວເມືອງໄຊພູທອງຂອງເມືອງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະໜາມແດງ, ໃຫ້ກຽດເຂົ້າຮ່ວມໃນພິທີໂດຍປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງ, ທ່ານນາງ ຈູມມາລີ ອ່ອນໄຊວຽງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍພະນັກງານຄູອາຈານ, ຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ພິທີເລີ່ມຕົ້ນດ້ວຍບັນຍາກາດເດີນສວນສະໜາມກ້ອນກຳລັງນັກກິລາ ແລະ ການສະແດງສິລະປະວັນນະຄະດີຈາກນ້ອງນັກຮຽນ ທີ່ສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ໃນໂອກາດນີ້, ທ່ານນາງ ຈູມມາລີ ອ່ອນໄຊວຽງ ໄດ້ກ່າວລາຍງານຈຸດປະສົງຂອງການຈັດງານ ເພື່ອແນໃສ່ຜັນຂະຫຍາຍສາມລັກສະນະ ແລະ ຫ້າຫຼັກມູນການສຶກສາຂອງລາວ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ມີຄຸນນະພາບສູງ, ທັງເປັນການສົ່ງເສີມໃຫ້ເຍົາວະຊົນຫັນມາຫຼິ້ນກິລາເພື່ອສຸຂະພາບ, ສ້າງຄວາມສາມັກຄີ ແລະ ຫ່າງໄກຈາກສິ່ງເສບຕິດ. ຈຸດປະສົງສຳຄັນອີກດ້ານໜຶ່ງ ເພື່ອຄັດເລືອກເອົານັກກິລາທີ່ມີພອນສະຫວັນເຂົ້າມາເປັນທີມຕົວແທນເມືອງ ເພື່ອເຄື່ອນໄຫວແຂ່ງຂັນກັບເມືອງຕ່າງໆ ແລະ ກະກຽມຄວາມພ້ອມຮອບດ້ານໃນການທີ່ເມືອງສຸຂຸມາຈະໄດ້ຮັບກຽດເປັນເຈົ້າພາບຈັດງານມະຫະກຳກິລາທົ່ວແຂວງຄັ້ງທີ 9 ໃນປີ 2027 ທີ່ວ່າຈະມາເຖິງນີ້. ງານແຂ່ງຂັນຄັ້ງນີ້ຈະດຳເນີນໄປເປັນເວລາ 9 ວັນ, ເລີ່ມແຕ່ວັນທີ 20 ມີນາເປັນຕົ້ນໄປ, ໂດຍແບ່ງການແຂ່ງຂັນອອກເປັນສາມລຸ້ນຄື ລຸ້ນມັດທະຍົມສົມບູນ ແຂ່ງຂັນບານເຕະຊາຍຍິງ ແລະ ກະຕໍ້ຊາຍ, ມີທີມເຂົ້າຮ່ວມຈາກ ມສ ສຸຂຸມາ, ມສ ທາດສາມປາງ, ມສ ບຸ່ງແກ້ວ ແລະ ມສ ໂນນຍາງ, ລຸ້ນມັດທະຍົມຕົ້ນ ແຂ່ງຂັນບານເຕະຊາຍ ແລະ ກະຕໍ້ຊາຍ, ລຸ້ນປະຖົມສຶກສາແຂ່ງຂັນບານເຕະຊາຍ. ການຈັດງານແຂ່ງຂັນຖືເປັນບາດກ້າວສຳຄັນໃນການຍົກລະດັບມາດຕະຖານກິລາພາຍໃນເມືອງສຸຂຸມາໃຫ້ມີປະສິດທິພາບ ແລະ ມີໃບໜ້າໃໝ່ທີ່ດີຂຶ້ນເທື່ອລະກ້າວ. 10 ແມັດ. ໃນຕອນບ່າຍຂອງວັນທີ 21 ມີນາ 2026 ນີ້ ຢູ່ທີ່ວັດສົມສະຫງ່າ, ບ້ານສົມສະຫງ່າ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ມີພິທີເທທອງຫຼໍ່ພະພຸດທະຮູບ ປະທານສິມ ໂດຍການນຳພາສ້າງຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການສາທາລະນຸປະການ ແລະ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ພະອາຈານ ຄຳຫຼ້າ ໄຊຍະລາດ ຄະນະກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ເຈົ້າທີ່ການວັດສົມສະຫງ່າ ພ້ອມດ້ວຍພະສົງສາມະເນນພາຍໃນວັດ. ສຳລັບສັດທາຫຼັກໃນການສ້າງປະກອບມີ 21 ທ່ານ, ເຊິ່ງນຳໂດຍຄອບຄົວທ່ານ ບຸນປອນ ແລະ ທ່ານນາງ ຄຳຫຼອດ ບຸດຕະນາວົງ ພ້ອມດ້ວຍຊາວພຸດທະບໍລິສັດຜູ້ທີ່ມີຈິດໃຈເຫຼື້ອມໃສສັດທາໃນບໍວອນພຸດທະສາສະໜາທັງຫຼາຍ ຮ່ວມເປັນບໍລິວານສ້າງ ໄດ້ພ້ອມພຽງກັນຮ່ວມພະລັງສາມັກຄີເທທອງຫຼໍ່ພະພຸດທະຮູບ ປະຕິມາກຳມິ່ງບ້ານມິ່ງເມືອງ ເຊິ່ງເປັນພຸດທະສິລະປະລາວລ້ານຊ້າງ. ໃນພິທີເທທອງຫຼໍ່ພະພຸດທະຮູບປະທານສິມໃນຄັ້ງນີ້ ໄດ້ຮັບຄວາມເມດຕາເປັນປະທານພິທີທາງສາສະໜາ ໂດຍພະອາຈານໃຫຍ່ ບຸນມີ ຍານະວີໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານ ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພະເຖລານຸເຖລະໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ແລະ ອົງການພຸດທະສາສະໜາສຳພັນລາວເມືອງໄຊເສດຖາ, ຝ່າຍຄາລະວາດເປັນກຽດເຂົ້າຮ່ວມ ໂດຍຄະນະນຳເມືອງໄຊເສດຖາ ແລະ ການຈັດຕັ້ງບ້ານສົມສະຫງ່າ ຕະຫຼອດຮອດບັນດາສັດທາ ແລະ ອົກຕົນຍາດໂຍມ ໄດ້ໄຫວ້ພະຮັບສິນ, ຟັງສູດປະລິຕະມຸງຄຸນ ແລະ ຟັງທຳມະເທດສະໜາ, ເຊິ່ງເມດຕາສະແດງທຳໂດຍພະອາຈານໃຫຍ່ ບຸນທະວີ ປະສິດທິສັກ, ເຊິ່ງເນື້ອໃນກ່ຽວກັບພະລັງຄວາມສາມັກຄີເປັນບໍ່ເກີດແຫ່ງຜົນສຳເລັດ. ຈາກນັ້ນກໍໄດ້ມີພິທີເທທອງຫຼໍ່ພະພຸດທະຮູບປະທານສິມ, ເຊິ່ງຫຼໍ່ດ້ວຍທອງສຳລິດ, ມີໜ້າຕັກກວ້າງ 2 ແມັດ, ສູງ 3.50 ແມັດ ແລະ ຈະປະດິດສະຖານໄວ້ຢູ່ທີ່ພັດທະສິມມາວັດສົມສະຫງ່າ. ກໍຖືວ່າມີຄວາມພາກພູມໃຈ, ດີໃຈ, ຊື່ນຊົມ ໄດ້ເຫັນຄວາມສະໝານສາມັກຄີຂອງອອກຕົນຍາດໂຍມ ສາຍບຸນສາຍສັດທາ, ໂດຍສະເພາະກໍແມ່ນພະເດດພະຄຸນຍາທ່ານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ປະຕິບັດທຳກຳມະຖານ, ເພິ່ນໄດ້ນຳພາສາຍບຸນສາຍສັດທາ ເທບທິດາທຳ ແລະກະຕະຫຼອດເຖິງຍາດໂຍມທົ່ວໄປ ແລະ ລວມກັບວັດສົມສະຫງ່າ ອາດຕະມາກະຂົນຂວາຍພໍ່ແມ່ປະຊາຊົນໄດ້ເຮັດກິດຈະກຳນີ້ ກະຖືວ່າເປັນທີ່ພາກພູມໃຈ ເພາະວ່າຈຸດປະສົງໃນການເຮັດບຸນຄັ້ງນີ້ ເທທອງຫຼໍ່ພະນີ້ເປັນພະປະຕິມາກຳ ເປັນພະມິ່ງບ້ານ ແລະກະເປັນຄວາມສະໝານສາມັກຄີຂອງອອກຕົນຍາດໂຍມທົ່ວສາລະທິດໄດ້ມາຮ່ວມໃນງານບຸນຄັ້ງນີ້. ອາດຕະມາມີຄວາມພາກພູມໃຈ ດີໃຈ. ຈຸດປະສົງກໍແມ່ນເພື່ອຢາກໃຫ້ພະອົງນີ້ເປັນພະມິ່ງບ້ານຄົນເມືອງ ເອີ້ນວ່າເປັນສັນຍະລັກຂອງປວງຊົນທັງຊາດ, ໂດຍສະເພາະກໍແມ່ນທັງສາສະໜາ ຊາວພຸດທະສາສະນິກະຊົນທັງຫຼາຍ, ບໍ່ຈຳເພາະວ່າເຈົ້າພາບຜູ້ໃດຜູ້ໜຶ່ງ, ເພາະເປັນພະປະຕິມາກຳ ເປັນພະມິ່ງບ້ານ ແລະກໍເປັນສັດທາລວມ ສາຍບຸນສາຍສັດທາທົ່ວໄປ. ແລະໃນງານເທທອງຫຼໍ່ພະຄັ້ງນີ້ ອາດຕະມາກໍຈັດກິດຈະກຳສອງຢ່າງຄວບກັນ, ນັ້ນກໍຄືງານປະພຶດປະຕິບັດທຳປະຈຳປີ 2026 ທີ່ວັດສົມສະຫງ່າເຄີຍໄດ້ຈັດມາໂດຍຕະຫຼອດ. ສະນັ້ນມື້ນີ້ກໍຖືວ່າມື້ໃກ້ຈະຈົບພິທີທາງງານປະຕິບັດທຳ, ກ່ອນຈະປິດງານປະຕິບັດທຳ ກໍອາດຕະມາກໍມາຈັດກິດຈະກຳສາມັກຄີ ກໍຄືເທທອງຫຼໍ່ພະ ໂດຍເປັນສັດທາຫຼັກ ກໍຄືພະເດດພະຄຸນຍາທ່ານໃຫຍ່ສີທົນ ພ້ອມສາຍບຸນເທບທິດາທຳ ແລະກະສັດທາພຸດທະສາສະນິກະຊົນທົ່ວໄປ. ສະນັ້ນ ຢ່າວ່າຈຸດປະສົງຂອງອາດຕະມາເຮັດມື້ນີ້ກໍເພື່ອຢາກສົ່ງເສີມພຸດທະສາສະໜາ, ຈັດງານປະຕິບັດທຳກໍເພື່ອເຜີຍແຜ່ພະສາສະໜາໃຫ້ແກ່ພຸດທະສາສະນິກະຊົນ ແລະແກ່ສາສະໜາໃຫ້ຍືນຍົງຖາວອນຕໍ່ໄປ. ກໍຊິມີຈຸດປະສົງສ່ຳນັ້ນ ເພື່ອຄວາມສະໝານສາມັກຄີຂອງອອກຕົນຍາດໂຍມຊາວບ້ານທົ່ວໄປ. ສຳລັບການຫຼໍ່ພະພຸດທະຮູບປະທານສິມໃນຄັ້ງນີ້ ຖືວ່າເປັນນິມິດໝາຍທີ່ດີໃນການອະນຸລັກພຸດທະສິລະປະລາວລ້ານຊ້າງ ແລະ ທັງເປັນການສົ່ງເສີມພະພຸດທະສາສະໜາໃຫ້ໝັ້ນຄົງຄຽງຄູ່ກັບຄົນລາວຊາວພຸດຕະຫຼອດໄປ. ພິທີໄດ້ຈັດຂຶ້ນໃນອາທິດຜ່ານມານີ້ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ມີຄະນະປະຈຳ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ນາຍບ້ານໃຫຍ່ສີ່ບ້ານ ແລະ ພະນັກງານອ້ອມຂ້າງເຂົ້າຮ່ວມ. ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານຂໍ້ຕົກລົງເຈົ້າແຂວງບໍລິຄຳໄຊ ວ່າດ້ວຍການອະນຸມັດສ້າງຕັ້ງສູນບໍລິການຜ່ານປະຕູດຽວຢູ່ເມືອງປາກກະດິງ ເພື່ອເປັນການສ້າງສິ່ງອຳນວຍຄວາມສະດວກໃຫ້ແກ່ປະຊາຊົນ ແລະ ແກ້ໄຂການບໍລິການເອກະສານທີ່ຕ້ອງຜ່ານຫຼາຍຂັ້ນຕອນ, ປະຢັດເວລາ, ປະຢັດຄ່າໃຊ້ຈ່າຍ ແລະ ລາຍຮັບເຂົ້າງົບປະມານຢ່າງລວມສູນ. ຜ່ານຂໍ້ຕົກລົງເຈົ້າເມືອງປາກກະດິງວ່າດ້ວຍການສ້າງຕັ້ງສູນບໍລິການຜ່ານປະຕູດຽວຂອງເມືອງປາກກະດິງ ຂຶ້ນກັບຫ້ອງວ່າການປົກຄອງເມືອງ ຢູ່ພາຍໃຕ້ການຊີ້ນຳນຳພາໂດຍກົງຂອງເຈົ້າເມືອງ ແລະ ຜ່ານຂໍ້ຕົກລົງປະທານຄະນະກຳມະການປົກຄອງເມືອງປາກກະດິງ ວ່າດ້ວຍການແຕ່ງຕັ້ງຜູ້ຊີ້ນຳສູນບໍລິການຜ່ານປະຕູດຽວຂັ້ນຫ້ອງການ, ແຕ່ງຕັ້ງທ່ານ ສີອຳພອນ ໝາຍໝັ້ນ ຫົວໜ້າຫ້ອງວ່າການເປັນຫົວໜ້າ, ແຕ່ງຕັ້ງທ່ານ ສົມສະຫວັດ ມັງແກ້ວບິດາ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າ ແລະ ທ່ານ ວົງສານ ທອງປະເສີດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເປັນຮອງ, ໂດຍມີຄະນະສີ່ທ່ານ ແລະ ແຕ່ງຕັ້ງພະນັກງານຜູ້ປະຈຳການຢູ່ສູນບໍລິການຜ່ານປະຕູດຽວຂອງເມືອງປາກກະດິງ, ແຕ່ງຕັ້ງທ່ານ ບົວເງິນ ອຸ່ນຊຽງໃໝ່ ຮອງຫົວໜ້າຄະນະຈັດຕັ້ງເປັນຫົວໜ້າ, ແຕ່ງຕັ້ງທ່ານ ທົງໄຊ ເພັດຊົມພູ ຫ້ອງການວັດທະນະທຳ ແລະ ການທ່ອງທ່ຽວ ແລະ ທ່ານ ເຢລີ ກາເຢ ເປັນຮອງ, ໂດຍມີຄະນະອີກສີ່ທ່ານ. ແລະ ໃນໂອກາດທີ່ມີຄວາມໝາຍສຳຄັນນີ້, ຄະນະຮັບຜິດຊອບຂັ້ນແຂວງກໍໄດ້ຂຶ້ນກ່າວມີຄຳເຫັນທາງດ້ານວິຊາການ. ພ້ອມດຽວກັນນີ້, ປະທານກໍໄດ້ໂອ້ລົມໃຫ້ທິດຊີ້ນຳ, ເຊິ່ງທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນ ຈົ່ງໄດ້ໃຫ້ການສະໜັບສະໜູນ, ຊຸກຍູ້, ພ້ອມທັງຕິດຕາມກວດກາວຽກງານບໍລິການຜ່ານປະຕູດຽວຢ່າງເອົາໃຈໃສ່, ເຮັດໃຫ້ວຽກດັ່ງກ່າວນັ້ນໄດ້ຖືກຈັດຕັ້ງປະຕິບັດຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍ, ແນໃສ່ອຳນວຍຄວາມສະດວກໃຫ້ປະຊາຊົນສາມາດເຂົ້າເຖິງການບໍລິການໄດ້ຢ່າງສະດວກ, ວ່ອງໄວ ແລະ ຍຸຕິທຳສຳລັບທຸກຄົນ. ຫຼັງຈາກນັ້ນກໍໄດ້ມີພິທີຕັດແຖບຜ້າ, ເປີດປ້າຍ ແລະ ຫຼັ່ງຄ້ອງເກົ້າບາດ ເປັນສັນຍະລັກເປີດນຳໃຊ້ສູນບໍລິການຜ່ານປະຕູດຽວຂອງເມືອງປາກກະດິງ ແຂວງບໍລິຄຳໄຊ ຢ່າງເປັນທາງການ. ພິທີໄດ້ຈັດຂຶ້ນໃນວັນທີ 23 ມີນາ 2026 ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສູນກາງແນວລາວສ້າງຊາດ, ມີບັນດາຄະນະບໍລິຫານງານພັກສູນກາງສະຫະພັນກຳມະບານລາວ, ພ້ອມດ້ວຍຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຜ່ານມະຕິຕົກລົງ ແລະ ຄຳສັ່ງຂອງກົມການເມືອງສູນກາງພັກ ເລກທີ 37/ກມສພ, ເລກທີ 21/ກມສພ ແລະ ເລກທີ 32/ປປທ, ເຊິ່ງມີເນື້ອໃນສຳຄັນຄື ກົມການເມືອງສູນກາງພັກອອກມະຕິຕົກລົງໃຫ້ສະຫາຍ ເລດ ໄຊຍະພອນ ກຳມະການສູນກາງພັກສະໄໝທີ 11 ອອກພັກຮັບອຸດໜູນບຳນານ ແລະ ແຕ່ງຕັ້ງຍົກຍ້າຍສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ ມາເປັນເລຂາຄະນະບໍລິຫານງານພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ສະຫາຍ ເລດ ໄຊຍະພອນ ກຳມະການສູນກາງພັກສະໄໝທີ 11, ເລຂາຄະນະບໍລິຫານງານພັກ, ປະທານສູນກາງສະຫະພັນກຳມະບານລາວຜູ້ເກົ່າ ແລະ ສະຫາຍ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດຜູ້ໃໝ່ ເພື່ອຮັບຜິດຊອບໜ້າທີ່ໃໝ່ຢູ່ສູນກາງສະຫະພັນກຳມະບານລາວຢ່າງເປັນທາງການ. ໂອກາດນີ້, ສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ໃຫ້ກຽດໂອ້ລົມ ແລະ ຕີລາຄາສູງຕໍ່ຄວາມຮັບຜິດຊອບຂອງທັງສອງສະຫາຍ ທີ່ໄດ້ທຸ່ມເທສະຕິປັນຍາເຂົ້າໃນການນຳພາຊີ້ນຳວຽກງານຂອງພັກລັດໃນໄລຍະຜ່ານມາ. ພ້ອມກັນນັ້ນ, ສະຫາຍກໍໄດ້ເນັ້ນໃຫ້ຜູ້ທີ່ມາຮັບໜ້າທີ່ໃໝ່ ຈົ່ງສືບຕໍ່ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ຕັ້ງໜ້າຜັນຂະຫຍາຍວຽກງານກຳມະບານໃຫ້ມີບາດກ້າວຂະຫຍາຍຕົວໃໝ່ຢ່າງເຂັ້ມແຂງ, ສືບຕໍ່ຍົກສູງພາລະບົດບາດການນຳພາຊີ້ນຳຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ມີຄວາມເຂັ້ມແຂງໜັກແໜ້ນ, ເພີ່ມທະວີຄວາມສາມັກຄີພາຍໃນໝູ່ຄະນະ, ປະຕິບັດຫຼັກການລວມສູນປະຊາທິປະໄຕ, ມີຄວາມເປັນເອກະພາບພາຍໃນທຸກຂົງເຂດວຽກງານ, ຕັ້ງໜ້າປັບປຸງກໍ່ສ້າງກົມກອງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ, ເຮັດວຽກຢ່າງມີຫຼັກການວິທະຍາສາດ, ມີແບບແຜນ ແລະ ທັນສະໄໝ, ເພື່ອເຮັດສຳເລັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້. ໃນວັນທີ 23 ມີນາ 2026 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ໄດ້ນຳພາຄະນະບໍລິຫານງານພັກ ແລະ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ເຂົ້າຮ່ວມພິທີວາງກະຕ່າດອກໄມ້ ຢູ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ຕໍ່ວີລະບຸລຸດຂອງຊາດທີ່ແສນເຄົາລົບຮັກຂອງປວງຊົນລາວ ແລະ ກໍເປັນຜູ້ນຳພາການກໍ່ສ້າງຕັ້ງພັກປະຊາຊົນປະຕິວັດລາວ ຂຶ້ນໃນວັນທີ 22 ມີນາ ປີ 1955 ເຊິ່ງປັດຈຸບັນແມ່ນໄດ້ຄົບຮອບ 71 ປີ ແລະ ທັງເປັນການລຳລຶກລະນຶກເຖິງວັນນັກຮົບຜູ້ເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ຄືວັນທີ 21 ມີນາ ປີ 1946 ຫາ 21 ມີນາ 2026. ປັດຈຸບັນພວກເຮົາພວມສືບຕໍ່ ແລະ ຜັນຂະຫຍາຍໃນພາລະກິດປະຕິວັດຕາມອຸດົມການຂອງປະທານໄກສອນ ພົມວິຫານ ທີ່ໄດ້ທະນຸບຳລຸງ ແລະ ສ້າງຕັ້ງພັກປະຊາຊົນປະຕິວັດລາວ, ໂດຍໃນຕະຫຼອດໄລຍະ 71 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ແມ່ນໄດ້ກາຍເປັນກຳລັງແຮງຫຼັກທີ່ນຳພາເພື່ອປົກປັກຮັກສາລະບອບໃໝ່ ແລະ ສ້າງພື້ນຖານເສດຖະກິດສັງຄົມ, ພັດທະນາປະເທດຊາດ ກໍຄືການພັດທະນານະຄອນຫຼວງວຽງຈັນ ໃຫ້ໄປຕາມແນວທາງປ່ຽນແປງໃໝ່ຢ່າງຮອບດ້ານ ແລະ ມີຫຼັກການ, ໂດຍສະເພາະຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຂົງເຂດເສດຖະກິດ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພາລະກິດປະຕິວັດ, ຄຸນສົມບັດສິນທຳປະຕິວັດ, ນ້ຳໃຈຮັກຊາດ ແລະ ແນວທາງດັ່ງກ່າວ ແມ່ນໄດ້ກາຍເປັນບົດຮຽນ ແລະ ແບບຢ່າງອັນ ອັນໃສແຈ້ງ ເພື່ອເຮັດໃຫ້ຄົນລຸ້ນໜຸ່ມຜູ້ສືບທອດໄດ້ຕັ້ງໜ້າຮ່ຳຮຽນຝຶກຝົນຫຼໍ່ຫຼອມ ແລະ ເສີມຂະຫຍາຍຢ່າງຕັ້ງໜ້າຕໍ່ມູນເຊື້ອ ແລະ ຄວາມສາມັກຄີເປັນປຶກແຜ່ນແໜ້ນໜາ ເພື່ອສືບຕໍ່ປະຕິບັດພາລະກິດແນວທາງປ່ຽນແປງໃໝ່ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຂົ້າສູ່ຂະບວນການໜ້າວຽກຂອງຕົນໃນໄລຍະໃໝ່ໃຫ້ປາກົດຜົນເປັນຈິງ. ທິດທາງແຜນການປະຈຳປີ 2026 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 23 ມີນາ 2026 ນີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ທະວີໄຊ ເມົາຊົມພູ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນພິທີ ທ່ານ ຄຳສະຫວັນ ໂຄດໄຊ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານວ່າ ກອງປະຊຸມຂອງພວກເຮົາໃນມື້ນີ້ ຈະໄດ້ພ້ອມກັນສະຫຼຸບຕີລາຄາຄືນ ດ້ານດີ, ດ້ານອ່ອນ ແລະ ຖອດຖອນບົດຮຽນການເຄື່ອນໄຫວວຽກງານໂຄສະນາອົບຮົມທົ່ວນະຄອນຫຼວງວຽງຈັນ ປະຈຳປີ 2025 ແລະ ວາງທິດທາງແຜນການຄາດໝາຍສູ້ຊົນວຽກງານຈຸດສຸມສຳລັບປີ 2026. ບັນດາສະຫາຍຈະໄດ້ພ້ອມກັນຕື່ນຕົວຍົກສູງຕໍ່ໜ້າທີ່ການເມືອງ, ປະກອບຄຳຄິດຄຳເຫັນໃສ່ຫົວຂໍ້ຕ່າງໆ ເປັນຕົ້ນ: ໜຶ່ງ, ຜົນສຳເລັດການໂຄສະນາວຽກງານການບໍລິການຜ່ານປະຕູດຽວຂອງເມືອງໄຊເສດຖາ. ສອງ, ຜົນສຳເລັດຂອງຂະບວນການແກ້ໄຂປາກົດການຫຍໍ້ທໍ້ຕ່າງໆທາງສັງຄົມຜ່ານສື່ມວນຊົນ, ຕິດພັນກັບການສົ່ງເສີມການທ່ອງທ່ຽວຂອງນະຄອນຫຼວງວຽງຈັນ. ສາມ, ການໂຄສະນາປຸກລະດົມສັງຄົມເຂົ້າຮ່ວມໃນການພັດທະນາພື້ນຖານໂຄງລ່າງຄົມມະນາຄົມ ແລະ ຂົນສົ່ງຢູ່ນະຄອນຫຼວງວຽງຈັນ. ສີ່, ຜົນສຳເລັດຂອງການໂຄສະນາສ້າງຂະບວນການຊຸກຍູ້ໃຫ້ແກ່ການຈັດຕັ້ງປະຕິບັດວາລະແຫ່ງຊາດ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຫ້າ, ການນຳພາຂະບວນການປ້ອງກັນຄວາມສະຫງົບລຽບຕາມຊາຍແດນຂອງເມືອງສີສັດຕະນາກ. ເວົ້າລວມແລ້ວ, ຕະຫຼອດໄລຍະ 1 ປີທີ່ຜ່ານມາ, ການຈັດຕັ້ງປະຕິບັດວຽກງານແມ່ນມີຜົນສຳເລັດຢ່າງຕັ້ງໜ້າ. ຄະນະພັກ, ຄະນະນຳທຸກຂັ້ນ ແລະ ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ໃນການຄົ້ນຄວ້າ ແລະ ສ້າງເອກະສານຮັບໃຊ້ໃຫ້ແກ່ການເຄື່ອນໄຫວວຽກງານການເມືອງ, ແນວຄິດ ກໍຄືວຽກງານໂຄສະນາອົບຮົມທຸກຂັ້ນ ເພື່ອຊຸກຍູ້ໃຫ້ແກ່ການຈັດຕັ້ງຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກ, ຄະນະພັກແຕ່ລະຂັ້ນ ໄດ້ເອົາໃຈໃສ່ເຂົ້າໃນວຽກງານຕິດຕາມ, ເກັບກຳສະພາບແນວຄິດ, ຫາງສຽງສັງຄົມ, ພົ້ນເດັ່ນເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ ຜ່ານສະພາປະຊາຊົນ ແລະ ຮາກຖານເກົ້າເມືອງ, ເຊິ່ງບັນຫາດັ່ງກ່າວລ້ວນແຕ່ພົວພັນກັບບັນດາພະແນກການຕ່າງໆຂອງນະຄອນຫຼວງວຽງຈັນ. ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ເປັນເຈົ້າການຄັດຈ້ອນຮຽບຮຽງເນື້ອໃນເອກະສານປາຖະກະຖາ ໄດ້ຈຳນວນ 12 ເອກະສານ, ຕອບສະໜອງໃຫ້ບັນດາຮາກຖານພັກ, ຂັ້ນພະແນກການ, ອົງການທຽບເທົ່າ, ພະແນກ ແລະ ເມືອງ ໄດ້ທັງໝົດ 1,550 ສະບັບ, ໄດ້ເອົາໃຈໃສ່ໂຄສະນາເຜີຍແຜ່ຜົນສຳເລັດກອງປະຊຸມທີ່ສຳຄັນຂອງຊາດຂອງພັກ, ສະພາບພົ້ນເດັ່ນເກີດຂຶ້ນທັງພາຍໃນ ແລະ ຕ່າງປະເທດ, ປາຖະກະຖາເລົ່າມູນເຊື້ອວັນສຳຄັນຂອງຊາດຂອງພັກ ແລະ ສາກົນ. ນອກຈາກນັ້ນ ໄດ້ຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວ, ໂທລະພາບນະຄອນຫຼວງວຽງຈັນ, ໂຄສະນາເຜີຍແຜ່ຜ່ານບັນດາສື່ຕ່າງໆ ແລະ ໂທລະໂຄ່ງປະຈຳບ້ານ ໄດ້ຢ່າງກວ້າງຂວາງ, ນຳພາຈັດຕັ້ງສຳມະນາ ແລະ ສ້າງຂະບວນການຕອບຖາມວິທະຍາສາດ ຢູ່ບັນດາໂຮງຮຽນມັດທະຍົມຕອນຕົ້ນ ແລະ ຕອນປາຍ ທັງພາກລັດ ແລະ ເອກະຊົນທົ່ວນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ມີນາ 2026 ທີ່ສຳນັກງານປົກຄອງແຂວງ, ໂດຍການເປັນປະທານຂອງທ່ານ ສັນຕິ ແກ້ວຍະສານ ປະທານຄະນະກຳມະການປົກຄອງແຂວງ. ເຂົ້າຮ່ວມກອງປະຊຸມມີບັນດາທ່ານຄະນະກຳມະການປົກຄອງແຂວງ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ຫ້ອງວ່າການສະພາປະຊາຊົນແຂວງ, ລັດວິສາຫະກິດ, ແຂກຖືກເຊີນ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານ ສັນຕິ ແກ້ວຍະສານ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນໄດ້ເຜີຍແຜ່ມະຕິກອງປະຊຸມຂອງລັດຖະບານສະໄໝສາມັນ ສະບັບເລກທີ 03/ລບ ລົງວັນທີ 10 ມີນາ 2026, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຜີຍແຜ່ຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ສະບັບເລກທີ 30/ຄປຂ ລົງວັນທີ 2 ກຸມພາ 2026 ວ່າດ້ວຍລະບອບແບບແຜນວິທີເຮັດວຽກຂອງຄະນະກຳມະການປົກຄອງແຂວງຊຸດທີ 10, ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງຄະນະກຳມະການປົກຄອງແຂວງ, ຜ່ານແຜນການຈັດສັນງົບປະມານຂອງແຂວງປະຈຳປີ 2026 ແລະ ການຈັດສັນໂຄງການລົງທຶນຂອງລັດປະຈຳປີ 2026 ກ່ອນສະເໜີສະພາປະຊາຊົນແຂວງຮັບຮອງ. ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານການຄຸ້ມຄອງການອອກໃບຕາດິນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກດ້ານການຄ້າປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດບັນດານິຕິກຳໃຕ້ກົດໝາຍຂອງແຂວງໄລຍະຜ່ານມາ, ຜ່ານຮ່າງຂໍ້ກຳນົດຂອງຄະນະກຳມະການປົກຄອງແຂວງ ວ່າດ້ວຍກົດລະບຽບຄຸ້ມຄອງຕົວເມືອງບຸນເໜືອ. ໃນກອງປະຊຸມຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນໃສ່ບັນດາເອກະສານທີ່ສະເໜີຂຶ້ນຢູ່ໃນກອງປະຊຸມ ແລະ ພ້ອມກັນຮັບຮອງເອົາ. ໃນການລົງເຄື່ອນໄຫວໂຄສະນາເຜີຍແຜ່ປູກຈິດສຳນຶກດ້ານຄວາມປອດໄພທາງຫຼວງໃນຄັ້ງນີ້ ໂດຍການນຳພາຂອງທ່ານ ທອງຄຳ ວິໄລທອງ ຮອງຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ມີບັນດາຄະນະພະແນກການທີ່ກ່ຽວຂ້ອງຂັ້ນແຂວງ, ອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍນັກຮຽນຂອງທັງສອງໂຮງຮຽນເຂົ້າຮ່ວມ. ທ່ານ ທອງຄຳ ວິໄລທອງ ຮອງຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ ໄດ້ກ່າວວ່າ, ຈຸດປະສົງກໍເພື່ອແນໃສ່ປູກຈິດສຳນຶກໃນດ້ານຄວາມປອດໄພໃຫ້ຄູອາຈານ ແລະ ນັກຮຽນທີ່ຂັບຂີ່ພາຫະນະ, ໃຫ້ບັນດາໂຮງຮຽນໄດ້ຮັບຮູ້ເຖິງຜົນຮ້າຍ ແລະ ເຂົ້າໃຈແຈ້ງຕໍ່ກົດລະບຽບຈະລາຈອນ, ປ້າຍເຕືອນ, ປ້າຍຫ້າມຕ່າງໆ ຕາມເສັ້ນທາງຫຼວງໃຫ້ມີຄວາມເປັນລະບຽບຮຽບຮ້ອຍ, ເພື່ອແນໃສ່ຫຼຸດຜ່ອນການເກີດອຸບັດຕິເຫດຕາມຖະໜົນຫຼວງ, ການເສຍຫາຍທາງດ້ານຊັບສິນ ແລະ ການເສຍຊີວິດໃຫ້ນັບມື້ຫຼຸດລົງ. ການລົງໂຄສະນາເຜີຍແຜ່ປູກຈິດສຳນຶກດ້ານຄວາມປອດໄພທາງຫຼວງໃນຂອບເຂດແຂວງວຽງຈັນໃນຄັ້ງນີ້, ບັນດາພະແນກການກ່ຽວຂ້ອງຂັ້ນແຂວງກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ບັນດາເອກະສານທີ່ນຳມາໂຄສະນາເຜີຍແຜ່ຄັ້ງນີ້ປະກອບມີ ການຈັດຕັ້ງປະຕິບັດວຽກງານກວດກາບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນ, ເອກະສານການນຳໃຊ້ປ້າຍສັນຍານ ແລະ ສາລະບານ, ກົດລະບຽບຂອງສະມາຊິກຊາວໜຸ່ມປະຕິວັດລາວ, ການປະເມີນຄົນເຈັບ, ການຊ່ວຍເຫຼືອຊີວິດຂັ້ນພື້ນຖານ, ເຊິ່ງນຳສະເໜີໂດຍນັກສຳມະນາກອນຜູ້ທີ່ມີປະສົບການ. ຜ່ານການເຜີຍແຜ່ເອກະສານຄວາມປອດໄພທາງຫຼວງໃນຄັ້ງນີ້ເຫັນວ່າ ບັນດານັກຮຽນສາມາດຮັບຮູ້ ແລະ ເຂົ້າໃຈກ່ຽວກັບການສັນຈອນ ແລະ ສັນຍານປ້າຍເຕືອນຕ່າງໆ, ເຊິ່ງສະແດງອອກໃນການຖາມຕອບເພື່ອທົດສອບຄວາມເຂົ້າໃຈຂອງນັກຮຽນ, ເຊິ່ງເຫັນວ່າມີບັນຍາກາດຄຶກຄື້ນ. ພ້ອມນີ້ຍັງມີການມອບລາງວັນໃຫ້ນ້ອງນັກຮຽນທີ່ຕອບຄຳຖາມໄດ້ຖືກຕ້ອງອີກດ້ວຍ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ຄຳຫວ່າງ ກິໄລວັນ ຮອງປະທານກຳມະການປົກຄອງເມືອງນາກາຍ, ມີອົງການກາແດງແຂວງຄຳມ່ວນ, ພະນັກງານຈາກຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ພິທີດັ່ງກ່າວໄດ້ຮັບຟັງກ່ຽວກັບການປຸກລະດົມຈິດໃຈຂອງພະນັກງານ ໃຫ້ຮູ້ໄດ້ກ່ຽວກັບຄວາມສຳຄັນໃນການບໍລິຈາກເລືອດ, ເຊິ່ງເລືອດຂອງຄົນເຮົາມີຄວາມໝາຍຄວາມສຳຄັນຕໍ່ຊີວິດ. ການບໍລິຈາກເລືອດແມ່ນຈັດຂຶ້ນເພື່ອຊ່ວຍເຫຼືອສັງຄົມດ້ວຍຄວາມສະໝັກໃຈຂອງຜູ້ບໍລິຈາກເລືອດ ໂດຍບໍ່ຮຽກຮ້ອງຄ່າຕອບແທນ, ເພື່ອນຳໄປຊ່ວຍເຫຼືອສັງຄົມ, ກໍຄືເພື່ອນມະນຸດທີ່ມີຄວາມຕ້ອງການເລືອດ, ເພາະວ່າຄວາມຕ້ອງການເລືອດໃນປັດຈຸບັນແມ່ນມີສູງ, ເນື່ອງເກີດຈາກການເກີດອຸບັດຕິເຫດ ແລະ ພະຍາດນັບມື້ເພີ່ມທະວີຂຶ້ນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ການບໍລິຈາກເລືອດໃນຄັ້ງນີ້ ມີຜູ້ບໍລິຈາກເລືອດທັງໝົດ 12 ທ່ານ, ຍິງເຈັດທ່ານ. ນອກຈາກການບໍລິຈາກເລືອດແລ້ວ, ຍັງໄດ້ມີການມອບເຄື່ອງບຳລຸງຮ່າງກາຍຄື ນົມ, ເຂົ້າໜົມ, ນ້ຳດື່ມ, ຢາບຳລຸງເລືອດ ແລະ ເສື້ອໃຫ້ແກ່ຜູ້ບໍລິຈາກເລືອດອີກດ້ວຍ.